ສະບາຍດີ, ຕອນນີ້ຄູບາຊິພາໄປເບິ່ງໂຕເຜິ້ງກົນທີ່ຢູ່ວັດບ້ານນາເຮີງເນາະ, ບ້ານນາເຮີງ ຢູ່ກຸຕິຍາພໍ່ຜາຍ ເປັນແນວເລີ ເຮົາໄປເບິ່ງນຳກັນເລີຍເນາະ. ມີພະເລີຢູ່ບໍ່? ຄືຊິມີພະເລີເນາະ. ອັນນີ້ກໍຄືໂກນເຜິ້ງ ເຜິ້ງໂກນເນາະ ເພິ່ນເຮັດ ເພິ່ນເຊົ່າມາຢູ່ເອງເດ້ເນາະ. ອັນນີ້ເຂົາຊິແກະຮືນເລີຍເນາະ ແກະຮືນຊິເຫັນໂຕເຜິ້ງເຮັດຮັງຢູ່ນີ້ເນາະ. ນີ້ ເຮົາມາແມ່ ຢ້ານພະເລີ. ນີ້ ອັນນີ້ກໍແມ່ນຄືດຽວເນາະ. ນີ້ ໂຕເຜິ້ງເຂົາຢູ່ໂຕນີ້ ມີຫຼາຍອັນນີ້ ເພິ່ນເລັງອັນນີ້. ນີ້ ໂອ້ ນີ້ ຊູມເຂົ້າເບິ່ງແດ່ ຄວາມຫຼາຍນະ. ນະ ຍ່າງເຂົ້າ ເຮົາຊິວ່າພາສາເມື່ອຍບັດນີ້ນະ. ອັນນີ້ແມ່ນບ່ອນສະອອກເນາະ ນີ້ເດ້. ອັນນີ້ອະ ໜ້າຈະຄືໂຕເຈິງເນາະ ໂຕເຈິງ ໂຕເຈິງຊິໂຕໜ້ອຍ ຖ້າໂຕເຜິ້ງນີ້ໂຕໃຫຍ່ ແຕ່ກໍຢາກສ່ຳໆດຽວເລີຍ. ເພິ່ນຮ້ອງເຈິງກົ້ນເນາະ ເຈິງກົ້ນເປັນອັນນີ້ນະ. ແຕ່ມາເບິ່ງແຕ່ອີນຳ ເພື່ອນຊິເຈາະຊິເປັນຮູເດ້ ເຮັດເປັນຮູໃຫ້ສະເຂົ້າກວ້າງນີ້ນະ. ນີ້ ເປັນກົ້ນ ເປັນກົ້ນຢູ່ ນີ້ ແມ່ນເຜິ້ງກ້ານ ແມ່ນອາຫືນເນາະ ອາຫືນເລີຍກະຊິເປຫາງລົງມາ ລົງມາ. ນີ້ ເປັນທີ່ຂີ້ດິນ ເປັນຂີ້ດິນອັດຄືເນາະ ອັດຄືເດ້ ອັດເທີສະເອ ເປຫັງ ເປຫັງຢູ່ຕາມກວ້າງນີ້ລະ. ສະກະເປ ອັນເລີເພິ່ນຮ້ອງ ອັນເລີເປອັນ ເປອັນລົງຕານະ ຫັງຊະນະ ເພິ່ນຮ້ອງອັນເລີ ບໍ່ຮູ້ ເພິ່ນຮ້ອງຫັງແນ່ເນາະ. ເປທານ ເປທານຢູ່ ເປທານ ເປທານ ຈະເພິ່ນຮ້ອງແນວເລີເນາະ. ເອົ້າ ແຕ່ລະທ້ອງຖິ່ນເພິ່ນຮ້ອງວ່າແນວເລີເນາະ. ນີ້ ຮູສະກະຢູ່ຕາງໜ້ານີ້ເນາະ ຮູສະ. ນີ້ ອັນນີ້ກໍຄືຫັງໂຕເຜິ້ງເນາະ ຫຼືວ່າໂຕເຈິງ ເຈິງກົ້ນເນາະ. ນີ້ ປິດ.